ໃນວັນທີ 6 ມັງກອນ 2026 ພາຍຫຼັງທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ເປີດຂຶ້ນຢ່າງເປັນທາງການທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີຜ່ານມາ, ເຊິ່ງຍາມໃດລັດຖະບານກໍໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການ ໃຫ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເປັນຕົ້ນ ການເປີດປະເທດຄືນໃໝ່ ພາຍຫຼັງການລະບາດພະຍາດໂຄວິດ-19, ການຊຸກຍູ້ສົ່ງເສີມການຜະລິດ ເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ, ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ສະແດງອອກໃຫ້ເຫັນໄລຍະ 5 ປີຜ່ານມາ ສາມາດລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາສະຫະລັດ, ແຜນການ 2,880 ໂດລາສະຫະລັດ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາສະຫະລັດ, ແຜນການ 2,280 ໂດລາສະຫະລັດ. ໃນນີ້ຂະແໜງການກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມ 19.4 ສ່ວນຮ້ອຍຂອງ GDP, ແຜນການຂະຫຍາຍຕົວ 2.5 ສ່ວນຮ້ອຍ ແລະ ກວມ 15.3 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ, ແຜນການຂະຫຍາຍຕົວ 4.1 ສ່ວນຮ້ອຍ ແລະ ກວມ 32.3 ສ່ວນຮ້ອຍ. ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ, ແຜນການຂະຫຍາຍຕົວ 6 ສ່ວນຮ້ອຍ ແລະ ກວມ 41.3 ສ່ວນຮ້ອຍ. ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມ 11.5 ສ່ວນຮ້ອຍຂອງ GDP, ແຜນການ 5.8 ສ່ວນຮ້ອຍ ແລະ ກວມ 11.7 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ການບໍລິການມີການຂະຫຍາຍຕົວດີ, ຜົນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ແຜນການ 3.5 ຫາ 4 ລ້ານໂຕນຕໍ່ປີ. ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການ 7.4 ລ້ານໂຕນຕໍ່ປີ. ການຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໄດ້ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນຄາດໝາຍ 31.49 ສ່ວນຮ້ອຍ, ແຜນ 1.2 ຕື້ໂດລາສະຫະລັດ. ສຳລັບມູນຄ່າການຜະລິດພະລັງງານໄຟຟ້າໄດ້ 262,848.19 ຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນການ 140,879.6 ຕື້ກີບ, ເພີ່ມຂຶ້ນສະເລ່ຍ 26.96 ສ່ວນຮ້ອຍຕໍ່ປີ. ມູນຄ່າການຜະລິດແຮ່ທາດ 179,755.35 ຕື້ກີບ, ບັນລຸໄດ້ 320.36 ສ່ວນຮ້ອຍຂອງແຜນ, ແຜນການ 56,111 ຕື້ກີບ ຫຼື ເພີ່ມຂຶ້ນສະເລ່ຍ 39.26 ສ່ວນຮ້ອຍຕໍ່ປີ. ມູນຄ່າການຈໍລະຈອນສິນຄ້າໄດ້ 410,269.82 ຕື້ກີບ, ເທົ່າກັບ 96.71 ສ່ວນຮ້ອຍຂອງແຜນການ, ແຜນການ 424,227.52 ຕື້ກີບ, ເພີ່ມຂຶ້ນສະເລ່ຍ 9.97 ສ່ວນຮ້ອຍຕໍ່ປີ. ສາມາດຂົນສົ່ງສິນຄ້າໄດ້ 60.32 ລ້ານໂຕນ, ເພີ່ມຂຶ້ນສະເລ່ຍ 19.26 ສ່ວນຮ້ອຍຕໍ່ປີ ແລະ ການຂົນສົ່ງໂດຍສານສາມາດບັນລຸໄດ້ 484.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍ 6.15 ສ່ວນຮ້ອຍຕໍ່ປີ. ດ້ານການຄ້າກັບຕ່າງປະເທດມີມູນຄ່າການຄ້າທັງໝົດ 84.4 ຕື້ໂດລາສະຫະລັດ, ເທົ່າກັບ 119 ສ່ວນຮ້ອຍຂອງແຜນ, ແຜນການ 70.9 ຕື້ໂດລາສະຫະລັດ. ໃນນີ້ມູນຄ່າສົ່ງອອກ 46.4 ຕື້ໂດລາສະຫະລັດ ເທົ່າກັບ 122 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 15.19 ສ່ວນຮ້ອຍຕໍ່ປີ ແລະ ມູນຄ່ານຳເຂົ້າ 37.9 ຕື້ໂດລາສະຫະລັດ ເທົ່າກັບ 115 ສ່ວນຮ້ອຍຂອງແຜນ, ເພີ່ມຂຶ້ນສະເລ່ຍ 13.45 ສ່ວນຮ້ອຍຕໍ່ປີ ແລະ ເກີນດຸນການຄ້າ 8.4 ຕື້ໂດລາສະຫະລັດ. ສ່ວນດ້ານການລົງທຶນ ສາມາດລະດົມການລົງທຶນໄດ້ທັງໝົດ 387,372 ຕື້ກີບ ເທົ່າກັບ 189 ສ່ວນຮ້ອຍຂອງແຜນ, ແຜນການ 204,599 ຕື້ກີບ. ໃນນີ້ການລົງທຶນຈາກງົບປະມານພາຍໃນ 22,080 ຕື້ກີບ ເທົ່າກັບ 96 ສ່ວນຮ້ອຍຂອງແຜນ. ການລົງທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາ ຫຼື ODA 54,493 ຕື້ກີບ ເທົ່າກັບ 146 ສ່ວນຮ້ອຍຂອງແຜນ. ການລົງທຶນຈາກເອກະຊົນພາຍໃນ ແລະ ຕ່າງປະເທດ 266,494 ຕື້ກີບ ເທົ່າກັບ 266 ສ່ວນຮ້ອຍ ແຜນການ 100,000 ຕື້ກີບ ແລະ ການລົງທຶນຈາກແຫຼ່ງອື່ນໆ ນັບທັງການປະກອບສ່ວນຈາກຊຸມຊົນ ແລະ ສັງຄົມ ປະຕິບັດໄດ້ 44,305 ຕື້ກີບ ເທົ່າກັບ 100 ສ່ວນຮ້ອຍຂອງແຜນການ, ແຜນການ 44,305 ຕື້ກີບ.